ເຫດການທີ່ພະແມ່ທໍລະນີໄດ້ປາກົດຂຶ້ນ ມີຄວາມສຳຄັນຕໍ່ພຸດທະສາສະໜານັ້ນກໍຄື ເມື່ອຕອນທີ່ພະໂພທິສັດ ຫຼື ເຈົ້າຊາຍສິດທັດຖະຈະໄດ້ຕັດສະຮູ້ ຕາມປະຫວັດຕຳນານບາງຕອນໄດ້ກ່າວເອົາໄວ້ວ່າ ເມື່ອອະທິຖານເສັດສິ້ນແລ້ວ ພະອົງກໍວາງລົງແມ່ນ້ຳ. ທັນໃດນັ້ນມັນກໍໄຫຼທວນກະແສນ້ຳຂຶ້ນໄປທາງທິດເໜືອຕາມຄຳອະທິຖານອີ່ຫຼີ ພ້ອມທັງຮູດນ້ຳອອກມາຈາກປາຍພົມ ຈົນກາຍເປັນແມ່ນ້ຳໃຫຍ່ໄຫຼແຮງ ພັດທັງກວາດເອົາກອງກຳລັງພົນທະຫານຂອງພະຍາມານແຕກກະຈາຍໄປຄົນລະທິດລະທາງ. ປະຫວັດຄວາມເປັນມາຂອງເຈົ້າແມ່ທໍລະນີ. ພະແມ່ທໍລະນີ ຫຼື ເຈົ້າແມ່ທໍລະນີ ໄດ້ຖືກຜູ້ຄົນເຄົາລົບວ່າເປັນເທບແຫ່ງຜືນແຜ່ນດິນ, ມີປາກົດໃນຕຳນານທັງສາສະໜາພາມ, ສາສະໜາຮິນດູ ແລະ ສາສະໜາພຸດ. ໂດຍເຊື່ອກັນວ່າແຜ່ນດິນເປັນຈຸດກຳເນີດຂອງສັບພະສິ່ງທັງປວງໃນໂລກໂລກາມະນຸດ, ຈຶ່ງປຽບເໝືອນເປັນມານດາຜູ້ຫຼໍ່ລ້ຽງໂລກ ແລະ ຖືກຍົກຍ້ອງໃຫ້ເປັນເທພີຜູ້ຄ້ຳຈູນແຫ່ງຄວາມອຸດົມສົມບູນຂອງໂລກ. ໃນປະຫວັດສາດຂອງສາສະໜາພຸດຖືກຍອມຮັບນັບຖືເປັນຢ່າງສູງ ແລະ ໄດ້ບູຊາຄຽງຄູ່ກັບພຸດທະສາສະໜາຕະຫຼອດມາ. ພະແມ່ທໍລະນີມັກຈະຖືກສ້າງຂຶ້ນໃຫ້ເປັນແບບເທວະຮູບທີ່ສວຍງາມ, ມີຜົມຍາວ ແລະ ມີນ້ຳສັກສິດເກັບໄວ້ໃນຜົມ, ເຊິ່ງນ້ຳທີ່ໄຫຼອອກມາຈາກຜົມນັ້ນຈະເປັນນ້ຳບໍລິສຸດ, ຈະຊ່ວຍບຳລຸງໂລກໃຫ້ໝັ້ນຄົງ. ຄຳວ່າທໍລະນີນັ້ນມີຄວາມໝາຍວ່າ ແມ່ນໂລກ ຫຼື ຜືນແຜ່ນດິນ, ເຊິ່ງເຊື່ອວ່າເປັນຜູ້ສະຖິດຢູ່ໃນດິນ, ເປັນຜູ້ຊົງປະທານຄວາມອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດຕໍ່ມວນມະນຸດ ແລະ ສະແດງເຖິງການປົກປ້ອງຜືນແຜ່ນດິນດ້ວຍຄວາມຈະເລີນຮຸ່ງເຮືອງ ທີ່ເຮັດໃຫ້ທຸກຄົນໃຫ້ຄວາມເຄົາລົບບູຊາສະເໝີມາ. ຄວາມສຳຄັນໃນການບູຊາພະແມ່ທໍລະນີນັ້ນ ອາດກ່າວໄດ້ວ່າ ກ່ອນຈະເຮັດຫຍັງກໍໃຫ້ບູຊາບອກກ່າວຕໍ່ພະແມ່ທໍລະນີເສຍກ່ອນ, ເພາະທຸກຢ່າງບົນໂລກແມ່ນລ້ວນແລ້ວແຕ່ເກີດຈາກດິນ, ບໍ່ວ່າຈະເປັນການກໍ່ສ້າງອາຄານບ້ານເຮືອນຕ່າງໆ, ເພາະຈະມີການກະທົບສະເທືອນແຜ່ນດິນ, ຕັ້ງແຕ່ເລີ່ມລົງເສົາເຂັມ ຫຼື ລົງເສົາເອກເປັນຕົ້ນ. ບັນດາກະເສດຕະກອນເອງກໍຄືກັນ, ກໍຈະຕ້ອງເຮັດພິທີບູຊາບອກກ່າວແກ່ພະແມ່ທໍລະນີເຊັ່ນກັນ, ເພື່ອຂໍຂະມາ ແລະ ຂໍພອນໃຫ້ປະສົບຜົນສຳເລັດ, ໃຫ້ພືດຜົນຈະເລີນງອກງາມ. ນອກຈາກນີ້ຍັງມີພິທີຕ່າງໆ ເຊັ່ນ ການຕັ້ງສານເຈົ້າທີ່, ສານພະພູມ, ຈົນກະທັ່ງການຂຶ້ນບ້ານໃໝ່ລົງເຮືອນເກົ່າ ກໍຕ້ອງໄດ້ເຮັດພິທີບອກກ່າວພະແມ່ທໍລະນີເສຍກ່ອນ. ຫາກບໍ່ດັ່ງນັ້ນກໍອາດຈະບໍ່ໄດ້ຮັບຜົນສຳເລັດລຸລ່ວງຕາມທີ່ຄາດຫວັງໄດ້. ເຫດການທີ່ພະແມ່ທໍລະນີໄດ້ປາກົດຂຶ້ນ ມີຄວາມສຳຄັນຕໍ່ພຸດທະສາສະໜານັ້ນກໍຄື ເມື່ອຕອນທີ່ພະໂພທິສັດ ຫຼື ເຈົ້າຊາຍສິດທັດຖະຈະໄດ້ຕັດສະຮູ້. ຕາມປະຫວັດຕຳນານບາງຕອນໄດ້ກ່າວເອົາໄວ້ວ່າ ແຕ່ປາງກ່ອນພຸດທະການ, ນະທີ່ດິນແດນແຫ່ງໜຶ່ງອັນຫ່າງໄກ, ຍັງມີສາວງາມຜູ້ທີ່ມີຈິດໃຈມັກເຮັດກິນຖວາຍທານຄົນໜຶ່ງຊື່ວ່າ ສຸດສະດາ, ເຊິ່ງລາວມັກຈະມາກາບໄຫວ້ຂໍພອນນຳຕົ້ນໂພໃຫຍ່ທີ່ຢູ່ແຄມຝັ່ງແມ່ນ້ຳສາຍໜຶ່ງກາງປ່າ. ທຸກໆຄັ້ງທີ່ຜ່ານມາ, ຕົ້ນໂພດັ່ງກ່າວກໍໄດ້ບັນດານເຮັດໃຫ້ລາວປະສົບສົມຫວັງດັ່ງທີ່ຂໍທຸກປະການ. ວັນຕໍ່ມາ, ນາງໄດ້ບອກໃຫ້ຄົນຮັບໃຊ້ໄປປັດກວາດອະນາໄມກ້ອງຕົ້ນໂພໃຫຍ່ດັ່ງກ່າວ ເພື່ອຈະຈັດພິທີບູຊາຄັ້ງຍິ່ງໃຫຍ່. ແຕ່ບັງເອີນພະພຸດທະເຈົ້າໄດ້ໄປນັ່ງປະຕິບັດທຳບຳເພັນພຽນຢູ່ກ້ອງຕົ້ນໂພໃຫຍ່ຕົ້ນນັ້ນພໍດີ. ຄົນຮັບໃຊ້ໄປພົບເຫັນຈຶ່ງຟ້າວກັບມາລາຍງານຕໍ່ນາງສຸດສະດາວ່າ, ພະນາງເອີຍ, ຢູ່ໃຕ້ຕົ້ນໂພນັ້ນມີເທວະດາອົງໜຶ່ງກຳລັງນັ່ງລໍຖ້າຮັບເຄື່ອງທານຂອງທ່ານຢູ່. ເມື່ອນາງໄດ້ຍິນແບບນັ້ນ, ກໍຍິ່ງມີຄວາມກະຕືລືລົ້ນ ບວກກັບຈິດໃຈອັນເຕັມໄປດ້ວຍຄວາມເຫຼື້ອມໃສສັດທາຢາກທຳທານ. ນາງໄດ້ເອົາເຂົ້າມະທຸປະຍາດ ຫຼື ເຂົ້າສັງຂະຫຍາ ໃສ່ຖາດຄຳແລ້ວນຳໄປຖວາຍທານໃຫ້ແກ່ເທວະດາອົງນັ້ນທັນທີ. ພາຍຫຼັງພະພຸດທະອົງສັນເຂົ້າອີ່ມແລ້ວ, ກໍເອົາຖາດຄຳນັ້ນໄປອະທິຖານຢູ່ແຄມແມ່ນ້ຳວ່າ, ຖ້າຫາກຂ້າພະເຈົ້າຈະໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າແທ້, ຂໍໃຫ້ຖາດຄຳໃບນີ້ຈົ່ງໄຫຼຂຶ້ນໄປທາງເໜືອດ້ວຍເທີ້ນ. ເມື່ອອະທິຖານເສັດສິ້ນແລ້ວ, ພະອົງກໍວາງລົງແມ່ນ້ຳ. ທັນໃດນັ້ນມັນກໍໄຫຼທວນກະແສນ້ຳຂຶ້ນໄປທາງທິດເໜືອຕາມຄຳອະທິຖານອີ່ຫຼີ. ມັນໄຫຼຂຶ້ນໄປໄດ້ໄລຍະໜຶ່ງ ກໍຈົມລົງຮອດເມືອງພະຍານາກ, ແລ້ວພະອົງກໍກັບຄືນໄປນັ່ງບຳເພັນພຽນຕາມເດີມ. ຢູ່ມາຄາວໜຶ່ງກໍມີຊາວບ້ານກາຍມາເຫັນທ່າທາງການເຄື່ອນໄຫວໄປມາດ້ວຍຄວາມສັງລວມສະຕິຂອງພະອົງ, ຈຶ່ງເກີດມີຈິດໃຈເຫຼື້ອມໃສສັດທາ ຄິດຢາກທຳທານຂຶ້ນມາທັນທີ. ແຕ່ລາວກໍບໍ່ມີຫຍັງຕິດຕົວມານຳຈະທານໃຫ້, ຈຶ່ງໄດ້ໄປຊອກຕັດເອົາຫຍ້າຄາໃນປ່າແຖວນັ້ນມາປະມານ 8 ກຳມື ເພື່ອຖວາຍແກ່ພະອົງໄດ້ຮອງນັ່ງແລ້ວກໍຈາກໄປ. ພະອົງກໍເອົາຫຍ້າຄານັ້ນມາວາງລົງພື້ນ ແລ້ວຕັ້ງຈິດອະທິຖານຂຶ້ນອີກວ່າ, ຖ້າຫາກຂ້າພະເຈົ້າຈະໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າແທ້, ຂໍໃຫ້ຫຍ້າຄານີ້ກາຍເປັນແທ່ນແກ້ວພຳນັກດ້ວຍເທີ້ນ. ພໍແຕ່ວາງລົງພື້ນ, ຫຍ້າຄາກໍກາຍເປັນແທ່ນແກ້ວທັນທີ. ແລ້ວພະອົງກໍຂຶ້ນນັ່ງບຳເພັນທຳຕໍ່. ໃນຂະນະທີ່ພະອົງກຳລັງຈະຕັດສະຮູ້ບັນລຸທຳ ກາຍເປັນພະສຳມາສຳພຸດທະເຈົ້ານັ້ນ, ພະຍາມານຊື່ວ່າ ວັດສະວັດຕີ ຮັບຮູ້ທັນວ່າ ຫາກປ່ອຍໃຫ້ບັນລຸທຳສຳເລັດຕາມທີ່ຕັ້ງສັດຈະອະທິຖານແລ້ວ, ພະອົງກໍຈະຫຼຸດພົ້ນອຳນາດຂອງຕົນໄປ, ຈຶ່ງໄດ້ສົ່ງລູກສາວຂອງຕົນລົງມາຂັດຂວາງ, ໃຊ້ມານຍາທ່າທາງຍົວະຍຸ ຫວັງໃຫ້ພະອົງຕົກລຸ່ມຫຼົງໃນກິເລດຕັນຫາກາມາລົມແບບໂງຫົວບໍ່ຂຶ້ນ. ແຕ່ເຖິງແມ່ນວ່າລູກສາວທັງສາມຂອງພະຍາມານຈະທຸ່ມເທໃຊ້ມານຍາທຸກວິທີທາງແນວໃດກໍຕາມ, ພະອົງກໍບໍ່ມີທ່າທີວ່າຈະຮູ້ສຶກຫວັ່ນໄຫວແມ່ນແຕ່ນ້ອຍເລີຍ. ເມື່ອພວກລູກສາວຂອງພະຍາມານຮູ້ວ່າເຮັດຫຍັງບໍ່ໄດ້ແລ້ວ, ຈຶ່ງກັບຄືນໄປກາບທູນຕໍ່ບິດາຊາບເພື່ອຈະຊອກຫາວິທີອື່ນໄປປາບ. ເມື່ອພະຍາມານຮູ້ວ່າລູກສາວຂອງຕົນລົ້ມເຫຼວ, ກໍຍິ່ງຮູ້ສຶກໂມໂຫໂກດແຄ້ນຂຶ້ນຕື່ມອີກ, ຈຶ່ງສັ່ງຍົກກອງພົນທະຫານຫຼາຍໝື່ນຫຼາຍແສນນາຍລົງມາ ເພື່ອຈະກຳຈັດພະອົງຖິ້ມໃຫ້ສິ້ນຊາກ. ພໍກອງທັບພະຍາມານມາເຖິງ, ກໍໃຊ້ແຜນອຸບາຍກ່າວຫາ ຍາດເອົາແທ່ນແກ້ວສັກສິດທີ່ພະອົງກຳລັງນັ່ງຢູ່ນັ້ນມາເປັນຂອງຕົນ. ຄິດແລ້ວກໍຮ້ອງມາໃສ່ພະອົງວ່າ, ເຈົ້າຈົ່ງລຸກອອກມາດຽວນີ້, ເພາະແທ່ນແກ້ວທີ່ເຈົ້ານັ່ງນັ້ນມັນເປັນຂອງຂ້ອຍ. ພະອົງກໍຕອບກັບໄປວ່າ, ແທ່ນແກ້ວນີ້ມັນເປັນຂອງຂ້ອຍ, ຂ້ອຍເປັນຄົນສ້າງມັນເອງຂຶ້ນມາກັບມື, ຈະຫາວ່າແມ່ນຂອງພວກເຈົ້າໄດ້ຈັ່ງໃດ? ພະຍາມານກໍຮ້ອງຕອບວ່າ, ຖ້າຫາກມັນແມ່ນຂອງເຈົ້າແທ້, ແລ້ວມີໃຜຈະມາເປັນພະຍານຮັບຮອງໃຫ້ເຈົ້າໄດ້? ພວກກອງທັບພະຍາມານທັງຫຼາຍພາກັນຮ້ອງໂຮຊ່ວຍກັນຢືນຢັນວ່າເປັນຂອງຝ່າຍຕົນ. ເມື່ອພະອົງບໍ່ມີສັກຂີພະຍານຄືແນວນັ້ນ, ຈຶ່ງຕັ້ງຈິດອະທິຖານວ່າ, ຂ້າພະເຈົ້ານີ້ໄດ້ສ້າງບຸນບາລະມີມາຫຼາຍຊາດຫຼາຍພົບ, ເຄີຍໄດ້ຫຼັ່ງນ້ຳຢາດນ້ຳທານລົງສູ່ພື້ນປັດຕະພີນີ້, ແລະຂ້າພະເຈົ້າກໍມີພຽງຜືນແຜ່ນດິນໃນປັດຕະພີນີ້ເທົ່ານັ້ນ ທີ່ເປັນສັກຂີພະຍານໃຫ້ເຮົາໄດ້. ເມື່ອພະອົງກ່າວຄຳສັດຈະອະທິຖານເສັດສິ້ນລົງ, ພະແມ່ທໍລະນີກໍຜຸດຂຶ້ນມາຈາກໜ້າດິນ, ແລ້ວມາຍເກດເກົ້າໂມລີ ຫຼື ມາຍເກົ້າຜົມອອກ, ພ້ອມທັງຮູດນ້ຳອອກມາຈາກປາຍຜົມ, ຈົນກາຍເປັນແມ່ນ້ຳໃຫຍ່ໄຫຼແຮງ, ພັດທັງກວາດເອົາກອງກຳລັງພົນທະຫານຂອງພະຍາມານແຕກກະຈາຍໄປຄົນລະທິດລະທາງ. ຢູ່ໃນນ້ຳກໍຍັງມີພວກເງືອກ, ຈໍລະເຂ້ ແລະ ປາສະຫຼາມ ມາກມາຍຫຼາຍໂຕທີ່ພ້ອມກັນລຸມກັດກິນທະຫານພະຍາມານຈົນດັບສິ້ນ. ໃນທີ່ສຸດ, ກອງທັບໃຫຍ່ຂອງພະຍາມານກໍພ່າຍແພ້ໄປ. ຫຼັງຈາກກຳຈັດກອງທັບພະຍາມານສຳເລັດແລ້ວ, ພະອົງກໍຊົງຕັ້ງໜ້າບຳເພັນພຽນທາງຈິດຕໍ່ໄປ, ຈົນຕັດສະຮູ້ສຳເລັດກາຍເປັນພະສຳມາສຳພຸດທະເຈົ້າ. ໃນວັນນັ້ນກໍຄືວັນທີ 15 ຄ່ຳເດືອນ 6 ຫຼື ວັນວິສາຂະບູຊານັ້ນເອງ. ດັ່ງນັ້ນ, ດ້ວຍອິລິຍາບົດທີ່ນິ້ວມືທາງເບື້ອງຂວາຂອງພະພຸດທະເຈົ້າຊີ້ລົງພື້ນທໍລະນີ, ກໍເພື່ອຂໍໃຫ້ເປັນພະຍານ, ບວກກັບບຸນບາລະມີທີ່ພະອົງໄດ້ສະສົມມາຕະຫຼອດເປັນໄລຍະເວລາອັນຍາວນານ, ຈົນເຮັດໃຫ້ພະແມ່ທໍລະນີບີບນ້ຳອອກຈາກຜົມ, ຊ່ວຍກວາດລ້າງກອງທັບພະຍາມານພ່າຍແພ້ໄປ, ຈຶ່ງໄດ້ກາຍມາເປັນລັກສະນະຂອງພະພຸດທະຮູບປາງມານວິໄສ ຫຼື ປາງຊະນະມານນັ້ນເອງ. ຕັ້ງແຕ່ນັ້ນມາ, ພະແມ່ທໍລະນີ ຈຶ່ງມີບົດບາດ ແລະ ໄດ້ຖືກສ້າງເປັນຮູບປັ້ນເຈົ້າແມ່ທໍລະນີ ໄວ້ເພື່ອໃຫ້ຊາວພຸດທັງຫຼາຍໄດ້ເຄົາລົບກາບໄຫວ້ບູຊາ, ສະຖິດໄວ້ໃນວັດວາອາຮາມຂອງພຸດທະສາສະໜາຈົນເຖິງທຸກວັນນີ້. ເປັນແນວໃດແດ່ທ່ານຜູ້ຊົມ? ເລື່ອງລາວກ່ຽວກັບຄວາມເປັນມາຂອງພະແມ່ທໍລະນີນີ້ ທາງເຮົາໄດ້ລວບລວມມາຈາກຫຼາຍແຫຼ່ງຂໍ້ມູນທີ່ເຊື່ອຖືໄດ້, ໂດຍສະເພາະແມ່ນໄດ້ມາຈາກຄຳພີພະໄຕປິດົກ, ປະຫວັດຂອງພະສຳມາສຳພຸດທະເຈົ້າ. ຖ້າຫາກຜິດພາດປະການໃດກໍຂໍອະໄພມາ ນະ ທີ່ນີ້ດ້ວຍ. ຫຼືຖ້າທ່ານມັກເລື່ອງເລົ່າດີໆແບບນີ້ ກໍກົດໄລກົດປຸ່ມຕິດຕາມເພື່ອເປັນກຳລັງໃຈໃຫ້ທີມງານຂອງພວກເຮົາແດ່ເດີ້. ແລ້ວພົບກັນໃໝ່ໃນເລື່ອງຕໍ່ໄປ. ສະບາຍດີ.